ຂ້ອຍບໍ່ສົ້ມພີ່ນ້ອງ ເຂົາທ້ອງຫຼືເປົ່າ? ຮະ ເອີ ກໍ ຈະເປັນມັນຕິກຕອກ ຂ້ອຍຄືບໍ່ສົ້ມ ພໍ່ແມ່ພີ່ນ້ອງ ຂ້ອຍທ້ອງຫຼືເປົ່າ? ເອີ ຄັນ ອ້າວ ໂອເຄ ພີ່ນ້ອງເນາະ ທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ສູ່ຄົນເນາະ ຈັ່ງໃດກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວວຽດບ້ານເຮົາຄືເກົ່າເດີ. ທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ກັນອີກເທື່ອໜຶ່ງເນາະ. ມື້ນີ້ກໍຢູ່ບ້ານເຮືອນຊານນ້ອງນ້ອຍເພິ່ນເນາະ ເປັນຈັ່ງງຽບໆເຫງົາໆ ພີ່ນ້ອງເນາະ. ມື້ນີ້ບໍ່ມີຜູ້ໃດຂຶ້ນມາຫາທາງນ້ອງເພິ່ນ ພີ່ນ້ອງເອີຍ. ຈັກເປັນຈັ່ງໃດບຸເນາະ ແຕ່ລະຄົນຕິດວຽກຕິດງານ ຕິດທຸລະກັນຢູ່ທາງໃດເດ້ ພີ່ນ້ອງເອີຍ. ທາງບໍ່ຕ້າຍັງຢູ່ວຽງຈັນ ພີ່ນ້ອງເນາະ ຍັງບໍ່ທັນມາ ພີ່ນ້ອງເອີຍ. ເອົາ ມື້ນີ້ກໍເປັນຄຶ້ມຟ້າຄຶ້ມຝົນໄດ໋ ພີ່ນ້ອງໄດ໋ເນາະ. ໄປລົມນຳກັນກ່ອນເນາະ. ພາກັນກິນສົ້ມມີແຊວຢູ່ເບິ່ງ ກຳລັງຢາກກິນສົ້ມ ພີ່ນ້ອງເອີຍ. ຢາດີເຈັບຄໍເນາະ ສູນກິນກ່ອນ. ເອີ ວ່າ ຄືຄູ່ຄືຄົນເດ້ ເສື້ອແຂນສັ້ນນີ້. ເອີ ສະບາຍດີເດີ. ເອີ ຄືເດັກນ້ອຍຕົວໃສ່ເສື້ອແຂນສັ້ນ ຄືວ່າ ມັນບໍ່ລຶງໆ ລີງໆ ນະ. ຕົວໃສ່ເສື້ອແຂນຍາວ ຄືຄົນຖືຮົ່ມຖືຜ້າ. ຮອນທ້ອງ ຮອນທ້ອງບໍ່? ຍັບໄປຊັ້ນດູ ມັນຢູ່ລຸ່ມມັນມຸດຫຼາຍເດ້ ກໍຊິວ່ານີ້. ຄົນລະສີເລີຍເນາະ. ຮຽກວ່າຄົນລະສີ ສີຜິວ. ນ້ອງນ້ອຍອ້ວນກວ່າ. ນ້ອງນ້ອຍຈັກໂລ? 40 46 ບໍ່? ເຂົາກິນ 46 ໂລນ້ອງລາວ. ເຂົາກິນອີ່ຫຼີກໍ 46 ຄັນບໍ່ກິນກໍ 44. ແຕ່ວ່າເອື້ອຍ 50 ໂລ. ແຕ່ວ່າຈ່ອຍ ຈ່ອຍແຕ່ຊິລະແໜ້ນເດ້. ຕົວປາດເບິ່ງແດ່ວ່າແໜ້ນ. ອ້າວ ລາວຈ່ອຍແໜ້ນຫະ ຫາວ່າເວົ້າໄປຫະ. ຕົວເປັນຂີ້ໂຟ້ເອີຍຕົວນະ. ແລ້ວໄປເລ່ນທີ່ເຮົາ ບໍ່ໄດ້ພາຫຍັງ ທ່ຽວກັນເລີຍ. ດຳກຳມະພັນ ສາວັນເພິ່ນນະ ເອີ້ນວ່າດຳນັ້ນບໍ່ອົບດອກ ດຳກຳມະພັນກັບບໍ່ອົບແດ່ ແລ້ວກໍແບບຄົນດຳແດ່. ແຂ່ງກັນໂລດແຫຼະກັບອ້າຍນີ້ ອ້າຍກິນຂາດ ຄັນສີຜິວນີ້. ແຕ່ວ່າເລື່ອງຄວາມສູງເພິ່ນຊິຖ້ວມອ້າຍແລ້ວບາດນີ້ ຕະກີ້ອ້າຍສູງກວ່າອ້າຍຕະກີ້. ໂດຍ ຄອບຄົວກໍນ້ອງສູງກວ່າບັດນີ້ ພີ່ນ້ອງ. ແປກໜ້ອຍໆເນາະ ມື້ນີ້ບໍ່ມີໃຜ. ເຂົາບໍ່ໃຊ່ ພໍ່ຊ່າງກໍບໍ່ຢູ່. ມື້ອື່ນບໍ່ພໍ່ຊ່າງລາວຊິມາ? ໂດຍ. ໃຊ້ແຈ່ວກັນນີ້ ເບິດເລີຍ. ໂພດດອກ ເບິ່ງຫຍັງຕົວນີ້ນະ. ອືຫື ນີ້ປາແດກ ອັນນີ້ຂອງພິກ ຕົວນີ້ຂອງພິກ ກໍບໍ່ຫຼາຍໆເລີຍບໍ່ລະ. ແຊບຄັກປານຫຍັງ ໃຊ້ເຖົ້າແມ່ລາວເມືອລະບໍ່? ເອີ ລາວຫາບຄູ່ຫາບນັ້ນລາວເມືອເນາະ. ໂທ້ ພີ່ນ້ອງເອີຍ ພໍດີວ່າມື້ນີ້ຂຶ້ນມາຫາທາງນ້ອງນ້ອຍເພິ່ນເນາະ ກໍຂຶ້ນມາໂອ້ມາລົມກັນນີ້ແຫຼະ ຂຶ້ນມາຫຼິ້ນມາຫົວນຳກັນແຫຼະພີ່ນ້ອງເນາະ. ແຕ່ວ່າບໍ່ມີໃຜມາ ນ້ອງນ້ອຍເພິ່ນກໍຊິບັນທົມຢູ່ໃນບ້ານໃນເຮືອນພຸ້ນແຫຼະ. ຂ້ອຍບໍ່ສົ້ມພີ່ນ້ອງ ເຂົາທ້ອງຫຼືເປົ່າ? ຮະ ເອີ ກໍ ຈະເປັນມັນຕິກຕອກ ຂ້ອຍຄືບໍ່ສົ້ມ ພໍ່ແມ່ພີ່ນ້ອງ ຂ້ອຍທ້ອງຫຼືເປົ່າ? ເອີ ຄັນທ້ອງກໍແປກແລ້ວ ໂຕນ້ອຍ ຜົວກໍຍັງບໍ່ທັນມີ ທ້ອງຫຼືໄປທ້ອງກັບໃຜ? ເອີ ອ້າຍເຫັນໃນຄລິບແມ່ຕ້າວ່າໂຕທ້ອງວ່າຊັ້ນ ຈັກເດືອນ? ໂອ້ ຫຼາຍເດືອນເຕີບແລ້ວ. ເອີ ນ້ອງນ້ອຍທ້ອງພີ່ນ້ອງເນາະ ຫຼາຍເດືອນເຕີບ ຮອດບໍ່ 3 ເດືອນ 4 ເດືອນ? 10 ເດືອນແລ້ວບໍ່ຈັກ ປະມານ 10 ເດືອນ. ໂອ້ ມັນກໍເກີນກຳນົດແລ້ວ ຄົນຖືພາມີແຕ່ 9 ເດືອນນະ. ບາງຄົນກໍ 10 ເດືອນກໍມີ. ມື້ໃດຊິຄອດ? ເຈົ້າກໍພໍດີໜຶ່ງບໍ່ຈັກ. ທ້ອງ ທ້ອງນ້ອງນ້ອຍບໍ່ແມ່ນທ້ອງຫຍັງເດ້ພີ່ນ້ອງເນາະ ທ້ອງອັນ ທ້ອງກິນ ເອີ ທ້ອງຂີ້ໂພ້ວ່າຊັ້ນຊະ. ເອີ ທ້ອງຂີ້ໂພ້ ທ້ອງຂີ້ໂພນ. ກິນໄດ້ຕະຫຼອດນະ ພໍໄວ້ຮ້ອນທ້ອງ. ມື້ຫຍັງດອກ ກິນສົ້ມແລ້ວກິນລົງໄປພໍຮ້ອນທ້ອງ. ພໍ່ຊ່າງຍາວກໍລາວເບິດວຽກລາວແລ້ວພີ່ນ້ອງເນາະ ກັບລາວເຮັດວຽກຢູ່ບ້ານລາວແດ່ມື້ນີ້. ແລ້ວໄປນະ ເຮືອນໃສ່ຜ້າບໍ່ ໄປຫຍັງ? ເຮັດຫຍັງເກາະ? ໄປໃສ່ຢາແນວຫ້ອງນ້ຳບໍ່ ໄປຫຍັງ? ຫ້ອງນ້ຳໃຊ້ຈົນຊິເພຫັ້ນໄດ໋ ປານນີ້ຍັງໃຊ້ຢາແນວ. ໂອ້ຍ ມັນບໍ່ທັນກິນແລ້ວລະຫວາ ມັນຊ້າໂພດລະຫວາ. ໝົດເງິນລະ ໃຜຊິມີກຳລັງໃຈເຮັດ. ໂອ້ ເຮືອນໂຕຢ່າຟ້າວຈ່າຍເງິນເບິດເດີ ເດີ ເຖົ້າເຮືອນແລ້ວຈຶ່ງຈ່າຍເດີ ເພິ່ນເວົ້າຊະ. ເທື່ອດຽວຫັ້ນແຫຼະໄດ້ນຳອ້າຍ ຄັນວ່າເງິນເບິດບໍ່ຢາກໄປເຮັດໃຫ້ນີ້. ກະປົກກະຕິແລ້ວ ລາວເຮັດແຕ່ດົນແລ້ວ ກະໜຶ່ງມາກັບລາວງານຕໍ່ໆຕະຫຼອດ ພໍ່ຊ່າງ. ໂອ້ ຈົນເປັນປີໄປຈັກ. ດົນແລ້ວ ດົນແລ້ວ ດົນເຕີບແລ້ວ. ຕັ້ງແຕ່ເຮັດຫ້ອງນ້ຳເຮືອນຖຽງເຮົາຍັງທັນໄດ້ເຮັດ. ອັນນີ້ຄືເຮືອນ ເກືອບໄປແລ້ວ ໃກ້ຊິຮອດແລ້ວນະ ຖືວ່າຜ່ານມາຫຼາຍເດືອນເຕີບ. ຫ້ອງນ້ຳຫ້ອງໃນຢູ່ນາພຸ້ນໃຊ້ສະດວກສະບາຍ. ຈະ ແມ່ວ່າໝາກຫຸ່ງນາໂຕມີຫຼາຍຢູ່ ເປັນຫຍັງໂຕຄືບໍ່ຖືມາຕຳ? ຖືມາມື້ໜຶ່ງກໍສອງສາມໜ່ວຍ ແລ້ວກໍຫ່ຽວຖິ້ມຊື່. ເອີ ມື້ໃດອ້າຍມາໂຕຍັງຖືມາ? ອ້າຍບໍ່ພາມັນຫ່ຽວດອກ ອ້າຍຊິເອົາມາຕຳ. ໂອ້ ຄັນຈັກຕຳກໍບອກແມ່ຫາເດ້ອອກມາ. ມີແຕ່ບອກແມ່ກໍບອກແມ່ ໂຕຄືບອກໄປ. ມັນໄກອ້າຍ ມັນເຮົາເວົ້າ ປະທະເດືອດກັບນ້ອງນ້ອຍແລ້ວບາດນີ້. ບັດນີ້ລົດກໍຂີ່ອອກບໍ່ໄດ້ບາດ. ໄປບໍ່ໄດ້ບໍ່ລົດບາດນີ້? ຂີ່ບໍ່ໄດ້ກໍສຸກ. ຍັງທໍລະມານ. ນ້ອງນ້ອຍນີ້ຖືວ່າເປັນດຣາມານະ ນ້ອງນ້ອຍ ຊ່ວງສອງສາມມື້ຜ່ານມານີ້ ດຣາມາເລື່ອງຂາຍລົດຂາຍລາງອີກ. ແມ່ນແຫຼະ. ບໍ່ ກໍຍັງໂຊກດີຢູ່ ນ້ອງລາວອອກມາພີ່ນ້ອງເອີຍ. ຄັນວ່າເຈົ້າບໍ່ອອກມາກໍຖ່າຍຮູບໄດ້ເວົ້າຫັ້ນແຫຼະ. ວ່າແນວນີ້ແຫຼະ ຄັນວ່າມັນຊ່ວງໃດທີ່ວ່າມັນເປັນແບບ ມີສິ່ງໃດສິ່ງໜຶ່ງເກີດຂຶ້ນ ມັນກະ ເພິ່ນກໍຊິຖາມຍ້ອນຄວາມເປັນຫ່ວງເປັນໃຍແຫຼະ ຢ້ານວ່າເຮົາໄປຂາຍນູ້ນນີ້ນັ້ນແຫຼະ. ໂດຍ. ກໍຍັງດີເພິ່ນເປັນຫ່ວງເປັນໃຍເນາະ. ມີແຕ່ວ່າພໍ່ໆແມ່ແຕ່ລະຄົນກໍບອກເພິ່ນນຳ ບອກແຕ່ພໍ່ໆແມ່ກໍບໍ່ໄດ້ແລ້ວ ບາດນີ້ FC ຄົນເບິ່ງເຈົ້າບັດຫຼັກໝື່ນຫຼັກແສນຊີ້. ເພິ່ນກໍຖ້າເບິ່ງຢູ່ ຮູ້ແຕ່ພໍ່ໆແມ່ກໍ ບັດ FC ເດ້ ບໍ່ຮູ້ຊ້ຳວ່າ ມັນໄປແບບໃດມາແບບໃດ ລົດເຮຍຫາຍແລ້ວບໍ່ຈັກ. ຄືເຫັນຂີ່ລົດມາເນາະ. ແມ່ນ ຍ່າງມາ. ແມ່ນ ນັ້ນແຫຼະ ນ້ອງນ້ອຍເພິ່ນວ່າ ນ້ອງນ້ອຍຂາຍລົດຫຼືເປົ່າ? ນ້ອງນ້ອຍວ່າ ເອົ້າ ເກີດຈາກອັນເລີ່ມເງິນ 450,000 ແມ່ນ 450,000. ໂອ້ ແລ້ວເຫັນໃນຄລິບເອື້ອຍບຸນເພິ່ນເນາະ. ເຮົາກໍເຂົ້າເບິ່ງນະ. ເຂົ້າເບິ່ງຢູ່ ອ້າຍ ເຂົ້າເບິ່ງຢູ່. ບໍ່ຄິດວ່າລາວຊິເຮັດແນວນັ້ນແຫຼະ ທາງນ້ອງເມເພິ່ນກໍໄດ້ເນາະ. ຜູ້ໃຫຍ່ເຮັດໃຫ້ຢູ່ ແຕ່ວ່ານ້ອງລາວພັດ ຫຼືວ່າມີຄວາມຈຳເປັນບໍ່ ຫຼືວ່າຈັ່ງໃດເນາະ. ມີຜູ້ໃດເຂົ້າໄປຫາລາວ ຖາມລາວຕົວຈິງລາວບໍ່? ເຫັນຢູ່ບໍ່? ອ້າຍກໍຍັງເນາະ ຍັງບໍ່ທັນເຫັນໃຜຖາມລາວຕົວຈິງນະ. ໂດຍ. ນັ້ນແຫຼະ ກິນຂະໜົມພີ່ນ້ອງເອີຍ ບໍ່ມີແນວກິນ. ມື້ໄດ້ກິນກໍຄິດວ່າໄດ້ກິນໄດ້ໄປນຳ ຢ່າໃຫ້ພິຊາ ຢ່າໃຫ້ນີ້ ຢ້ານເດັກເບິດໂກຕ້າແລ້ວໜ້ອຍ. ບໍ່ ຍາມມີກໍກິນໃຫ້ໝົດ ຍາມບໍ່ມີກໍອົດ ຄືແບບນີ້ແຫຼະ. ຍາມ ໂລກມີກໍຖຽງກັນກິນນິດໜ້ອຍ ຍາມບໍ່ມີຕິ. ຍາມບໍ່ມີກໍອົດກ່ອນ. ຍາມບໍ່ມີກໍຢູ່ຄືແບບນີ້ ເຂົ້າກັບປາ. ນີ້ແຫຼະ ຍັງໄດ້ກິນເຂົ້າກັບປານີ້. ເຂົ້າກັບປາຍັງບໍ່ມີແນວກິນ. ຍາມຈົນຮັກດີວ່າຊັ້ນ ຍາມມີແຮງເປັນຫ່ວງ. ຫາກຳລັງສັງເກດໝໍນ້ອຍ ຂີ້ວັນຫຼາຍກັນໜ້ອຍໆ ໂຕກັນເນາະ. ເພາະມັນເຈົ້າໂຕຫະ ແຖວບ່າແຖວ ນັບແຂ່ງກັນໂລດ ກໍຫຼາຍໆ ເດ້ ຫຼາຍເຮົາ ແຖວຫຼັງແຖວນີ້ກໍແຖວແຂ້ງ ແຖວແຂ້ງແຖວຂາຫຼາຍ. ແນວຄົນນອນບໍ່ກາງມຸ້ງຕະກີ້ ຄົນຂີ້ດື້ ຫຼາຍບໍ່ຂະໜາດ. ເຫັນບໍ່ ອ້າຍນ້ຳແຂນກໍສາຍຢູ່. ນ້ຳແຂນນ້ຳນີ້ຫຼາຍ ພີ້ ໂອ້ ຊູຊີກັນຈັກເລັກນ້ອຍເຮົາ. ນ້ຳແຂນໂຕແຕ່ລະເບື້ອງກໍບໍ່ໄດ້ຕ່າງກັນ ແຖວຄໍແຖວ ບັດຜູ້ມີເພິ່ນຜັດປູກເອົາໄດ໋ ຜູ້ບໍ່ມີເພິ່ນຜັດປູກເອົາ ຂີ້ແມງວັນ. ບາງຄົນກໍມັກນ້ຳຄ້າງ ນ້ຳກິນສົບ. ເປັນນີ້ ເປັນຊ່ອງເບື້ອງລະ ເຫັນວ່າຈະສັງເກດວ່າ ຍາກແຮງຫຼາຍນະ ສົມຊື່ຢູ່. ອັນທີ່ມັນເປັນອັນນີ້ ແບບມັນໃຫຍ່ເດ້ ຊິອອກມາເດ້ເບິ່ງ. ມັນບໍ່ໃຫຍ່ ມັນຊ່ຳນີ້ແຫຼະ. ໃຫຍ່ ແຕ່ກ່ອນມັນນ້ອຍໆ ນີ້ຊ່ຳນີ້. ມັນມີແນວຢາຂ້າ ຢາຂ້າ. ເຈົ້າມີຂອງດີຢູ່ຈັກ. ເຈົ້າວ່າມີເງິນມີຄຳ. ອັນໃດເຮືອນໄດ້ຫຍັງກໍໄດ້ຍ້ອນນີ້ແຫຼະນີ້. ນີ້ເດ້. ເຈົ້າເຄີຍ ຈະເຄີຍເນາະ ນີ້ ເບິ່ງນີ້ກໍນີ້ ເຫັນບໍ່ ມັນມີຄືກັນເລີຍ. ພໍຈັ່ງຮັ່ງຈັ່ງມີເລີຍເນາະ ຕາເພັດສະຂາດ. ແຕ່ວ່າຄັນນ້ອງນ້ອຍລວຍນີ້ ຄືມາແບບບໍ່ຫັນໜ້າແນວນັ້ນນະ. ຊົງຊໍ້ ຊົງຊໍ້ເດ້ ຖືກພ້າພັນໜ້າແຂ້ງ. ບໍ່ຊໍ້ໄດ້ແຫຼະ ຄືບໍ່ຊົງເອງ. ເບິ່ງມັນລວຍ ມັນລືມອ້າຍລືມນ້ອງບໍ່? ຊິເປີດຣີສອດ ຣີສອດ ເອົາຫັ້ນໜ້ອຍ ໂທລະສັບຈັກ ແມ່ນແຫຼະ ຈັກສາວັນ ຊົງຊໍ້ຊົງຫຍັງກະຢ່າດອກພີ່ນ້ອງເນາະ. ຢືດກ່ອນກໍໄດ້. ແຊບ. ນ້ອຍ ອ້າຍມີແນວຢາກຖາມໂຕ. ຖາມຫຍັງ? ເລື່ອງໜຶ່ງ. ເລື່ອງ ຖາມດີບໍ່ເນາະ ເນາະ ເພາະວ່າຕອນນັ້ນນີ້ມີບ່າວບີ້ ບ່າວພັດໄຊ ບ່າວນິວ ທີ່ວ່າຍັງບໍ່ທັນເປີດໂຕຜູ້ສາວນະຕອນນັ້ນ. ໃນສາຍຕາໂຕວ່າໃຜມີແວວກວ່າກັນ? ໂຕມັກໃຜ? ສາມຄົນ. ບ່າວນິວແຫຼະ. ບ່າວນິວ. ຖືວ່າຖືກສະເປັກເລີຍບ່າວນິວນີ້ແຕ່ແລກ ເພາະວ່າທາງນ້ອງເພິ່ນກໍບໍ່ຮູ້ເດ້ວ່າ ຜູ້ນີ້ມີຜູ້ສາວບໍ່ ຜູ້ນີ້ມີລູກມີເມຍບໍ່. ໂດຍ. ເຂົ້າໄປຫາແຕ່ລະຄົນ ໂຕຄິດວ່າໃຜມີເມຍແຕ່ທຳອິດເລີຍ? ຮູ້ແລ້ວ ແຕ່ທຳອິດເລີຍນະ. ຕອນທຳອິດນີ້ກະ ບ່າວລີນີ້ກະມີແລ້ວ. ແລ້ວກະບ່າວນິວ ບ່າວຕູນ ບ່າວຍາວ ແລ້ວກະບ່າວລີ ແລກໆ ຕອນທຳອິດ ຄິດວ່າເພິ່ນມີເມຍນະ. ມີເມຍແລ້ວ ແຕ່ຍັງເທົ່າບ່າວນິວ ເພາະວ່າຕອນນັ້ນເພິ່ນແບບຍັງແບບໄວລຸ້ນ ໄວລຸ້ນຢູ່ນະ. ບັດນີ້ປຶບ ບັດນີ້ທີມງານນ້ອຍເຂົ້າໄປ ໂຕຄິດວ່າໃຜຍັງບໍ່ມີເມຍແຕ່ແລກອີ່ຫຼີບັດນີ້? ເພາະວ່າອ້າຍມີບ່າວຄຳ ບ່າວຈິດ ບ່າວແສນ ບ່າວຈິດຕອນນັ້ນເຮົາກໍເວົ້າເດ້. ແລ້ວກໍບ່າວຕ້າ ແລ້ວກໍອ້າຍ ຖືວ່າບ່າວຈິດນີ້ມີແວວກວ່າໝູ່. ບໍ່ທຳມະດາເດ້ບ່າວຈິດເນາະ. ເປັນໄດ້ກວ່າລາວບໍ່ທັນມີເມຍ ຄືໄວລຸ້ນນີ້ນະ. ການແຕ່ງໂຕຂອງລາວ. ແຕ່ວ່າອາຍຸລາວບໍ່ທຳມະດາເດ້. 40 ແລ້ວບໍ່? ຮະ? ວ່າ ຫຼາຍເຕີບແລ້ວ 20 ແກ່ໆ ນະ. ກະຫຼາຍເຕີບຢູ່ ເພາະວ່າບ່າວຈິດເປັນຄົນຕົວນ້ອຍ. ຄົນນ້ອຍ 18 ເນາະ ນະ ຄັນຊິເວົ້າກໍໄດ້. 28. 18 ສ່ຳກັນກັບໂຕຫັ້ນແຫຼະ. 53 ເດີ. 13 ນັ້ນແຫຼະ FC ເພິ່ນຍັງໂຊເລກັນຢູ່ ສະຫຼຸບນ້ອງນ້ອຍຈັກປີວ່າຊັ້ນ ແຕ່ເຂົ້າໄປຕະກີ້ ສາວນ້ອຍຄາຍຄຽດຕະກີ້ເນາະ. 15 ປີວ່າຊັ້ນ ບັດນີ້ວ່າ 18 ບັດໄລ່ເບິ່ງຄັກເລີຍ ພໍດີ 18 ປີ. ເພາະເຮົາຕະກີ້ເຮົາພັດບໍ່ໄດ້ເບິ່ງແນ່ເນາະ ນຳອັນນັ້ນເຮົາ ກະເກີນໆ ຊື່ວ່າປະມານ 15 ພີ່ນ້ອງເນາະ. ພໍເບິ່ງນຳໃບສຳມະໂນຄົວ ຟາດໃສ່ 18 19 ແຫຼະ. 18 ແຕ່ກ່ອນຫາ 17. ແຊບບໍ່ນ້ອຍ? ນີ້ຂຽວໆ ອະ. ໂອ້ຍ ກິນໄດ້ເລື້ອຍໆເນາະ ຄັນສົມເນາະ. ຍັງກິນໄດ້ເບິດ ກິນໄດ້ເບິດ. ວານນີ້ມາຕຳຫູວານ. ຮະ? ວານນີ້ກິນຕຳຫູພຽງ. ເປັນໄດ້ຄືເມົາ? ເວີຍ ວິນຫົວແບບ ເພິ່ນໃສ່ຫຍັງເອີຍ ຄືເມົາ ຊ່າງເວົ້າເດ້. ຊິມີຫຍັງ? ເອົ້າ ໝາກກະທຽມກໍບໍ່ໄດ້ໃສ່ ຫຍັງກໍບໍ່ໄດ້ໃສ່. ໃສ່ແຕ່ໝາກ ເຈົ້າມາໝາກກະທິນກໍບໍ່ຈັກວານ. ວ່າບໍ່ ໝາກກະທິນນີ້ຊິເມົາ. ໂອ້ຍ ນອນຢູ່ ໂອ້ຍ ຂັບລົດເມືອບໍ່ຮອດແທ້ໆ ວ່າ. ຄ່ຳແລ້ວ. ບໍ່ໄດ້ຄ່ຳ ປະມານຫວ່າງ 4 ໂມງເຄິ່ງນີ້ແຫຼະ. ວ້າຍ ຊ່າງເວົ້າແທ້ ເມົາຕຳຫູບາດນີ້ ມ່ວນຂີ້ຢາຕົກຖືກກະຈັກ. ບໍ່ໄດ້ ບໍ່ໄດ້ມີໃຜສອນ ແມ່ເຖົ້າລະຕຳໃຫ້ຖຽງນັ້ນເດ້. ຕຳໃຫ້ກິນ. ເມົາຕຳຫູຕິ ບໍ່ໄດ້ໃສ່ຊາໃສ່ຫຍັງບໍ່ເຮີ້ຍ? ບໍ່. ຍັງວ່າຫູດຊອຍໆ ກາງຊາຜຶກລົງຫັ້ນ. ຫາກຳລັງໄດ້ຍິນແຕ່ໂຕລາວເວົ້າວ່າເມົາອັນຕຳຫູນ້ອງເລີຍ. ອ້າວ ອ້າຍບໍ່ເຄີຍໄດ້ຍິນຈັກເທື່ອ ຫາກະບາດນີ້ແລ້ວ. ອາການເປັນໄດເມົາຕຳຫູເນາະ ຄືກັນກັບເມົາເຫຼົ້າເມົາເບຍນີ້ບໍ່? ແມ່ນໆ ວິນຫົວ ຢາກຮາກ. ແບບມັນອ່ອນ ແບບມັນໜ້າມືຕີນ. ໃຄຢູ່ອ່ອນກ່ອນເສຍ. ເອີຍ ແຕ່ເຂົ້າມັນມີ ນະ ເມຍອີ່ມນະ ຢູ່ໂຕແວດລະ. ໂອ້ຍ ແໜ້ນທ້ອງແນ່ ໃຫ້ສູງ. ຍ້ອມສີອີກ ຢາກໄດ້ເປັນສີເຂັ້ມກະ ສົ່ງອັນແມ່ເພິ່ນຝາກມາໄດ້ໜ້ອຍ. ເອີ ຄືໄດ້ລະສາຍສະຫວັນ. ນີ້ນະມາອີກ ເສື້ອບໍ່? ໄດ້ສອງໂຕເນາະ ບ່າວຕ້າເພິ່ນເອົາໄປໃຫ້ມື້ນະ ໂຕໜຶ່ງບໍ່ຢາກກ້ານຸ່ງປານໃດ ມັນເປັນຊິບ ແຕ່ນ້ອງນ້ອຍເບິ່ງແລ້ວຢາກ ເປັນຊິບເປັນໃດ ເນາະ ມັນເປັນຊິບນຳ ອັນນີ້ມັນເດ້. ເອົາເສື້ອຜູ້ຍິງບໍ່ ເພິ່ນຝາກມາໃຫ້ສາວວັນບໍ່ ໂຕນີ້ວ່າ ຫຼາຍຄົນວ່າ ໂອ້ຍ ເສື້ອຜູ້ຊາຍແຫຼະຄືຢູ່ວ່າຊັ້ນ. ຈັກມື້ກ່ອນນະ ຊິລອງນຸ່ງມາເບິ່ງ ຄັນໝູ່ຫົວກໍຊິຮີດເສື້ອແຂນຍາວແລ້ວໄວ້. ບໍ່ຫົວດອກ ແຕ່ວ່າມາດມັນນະງາມຢູ່ ແຕ່ວ່າອ້າຍພັດບໍ່ລຶ້ງນຸ່ງນະ ບໍ່ເຄີຍນຸ່ງໄປຊັ້ນ ສ່ວນຫຼາຍມີເສື້ອຄໍບ້ວງທຳມະດາ. ໂດຍ ບໍ່ເຄີຍນຸ່ງເສື້ອອັນຄໍໃບຄໍຫຍັງເທື່ອ ສ່ວນຫຼາຍມີແຕ່ສີດຳເສື້ອນີ້. ແມ່ນ ເຮົາກໍວ່າດຳກໍດຳໝົດແລ້ວນະເທື່ອ ຫ້າຫົກ ໃສ່ເສື້ອໂຕດຽວເລີຍ ຫ້າຫົກໂຕມີແຕ່ສີດຳອ້າຍນຸ່ງ ສີອື່ນມັນນຸ່ງແລ້ວມັນບໍ່ລຶ້ງຕາແລ້ວບາດນີ້ ບໍ່ຂາວເນາະ. ຈັກມັນເປັນແນວໃດນະ ແຕ່ຜູ້ອື່ນເບິ່ງກໍ ເອີ ໂອເຄຢູ່ ແຕ່ວ່າບັດເຮົາເບິ່ງເຮົານີ້ມັນແບບ ຈັກເປັນແບບໃດບຸ. ກໍເລີຍວ່າໃສ່ສີດຳຄືກັນ ເຫັນວ່າໃສ່ເສື້ອນີ້ນະ ເອື້ອຍຊື້ໃຫ້ ເຫັນເສື້ອສີອື່ນ ເອື້ອຍຊື້ ຄັນຕົວເອງຊື້ນະສີດຳ. ເອົາເລີຍ ເອົາເລີຍ ເອົາໄປເອົາມາໃຫ້ເບິດເລີຍບໍ່? ອະລ່ອຍມາກເດ້. ມະຂາມເຂົາບໍ່? ແມ່ນ ມະຂາມເຈົ້າແຫຼະ. ເອົາເລີຍ ເກງໃຈບໍ່ນີ້? ເອີ ຄືບັກຫຼາຍໆ ນີ້. ຮະ? ຕົກບໍ່ຈັກ ແມງຕົກ. ງ່ອຍໆ ກິນໝົດ ບໍ່ວ່າແຕ່ມັນຕົກ ເພາະວ່າຂະໜົມແມ່ຄືວ່າຫຼາຍໆ ຢູ່. ຢູ່ກັບງ່ອຍນີ້ອ້ວນໂລດ ຄັນມີແນວກິນ. ກິນບໍ່ແຊບ ເຮົາບໍ່ກິນຫຼາຍ ບໍ່ແຊບ. ແມ່ນບໍ່? ກິນບໍ່ແຊບອະ. ຄັນມີໝູໃຫ້ໃນປາກໄປນຳ ກິນໄປນຳ. ນີ້ຕຳຫຸ່ງນະ ໃຫ້ເມຍອ້າຍຕຳ ຍອດ. ຢາກຢູ່ຫັ້ນ. ມາວ່າຢ່າເຖາະ ຢ່າມາຕຳເຖາະ ຕຳເອງກໍໄດ້. ຕຳຫຸ່ງແກງໜໍ່ໄມ້ ຖືວ່າໂອເຄ. ທີ່ເພິ່ນກໍໂທມາຖາມ ວ່າສູດໜໍ່ໄມ້ໃສ່ນ້ຳຕານບໍ່? ເຮົາຢາກກິນເຫັດເຂັມ ກິນເຫັດ ເອີ. ຕາຍ ຕາຍ. ມັກຢູ່ ເພິ່ນວ່າເຫັດເຂັມນະ ແຕ່ແກງໜໍ່ໄມ້ແຊບໃດ໋. ເປັນໄດກະກິນຜັກຫຼາຍໆ ມີໂປຣຕີນ. ເດ້ ຜັກສຳລັບໂຕນີ້ ນີ້ນະ ເດ້. ຢ່າງອື່ນກໍໝົດແລ້ວ ໝົດຍອດໝົດແລ້ວ. ຜັກติ้ວເດ້ ກໍມາຊຸບໃສ່ກັນ. ເຄີຍກິນບໍ່ຊຸບຜັກติ้ວ? ບໍ່. ໂຕມັນຊິເປັນດອກຫັ້ນນະ. ມັນເປັນດອກ ເຂົ້າຊຸບກິນແຊບໃດ໋. ບໍ່ເຄີຍ. ອ້າຍກໍແຕ່ເກີດມາກໍຫາໄດ້ເມຍຜູ້ນີ້ແຫຼະ ອັນ ພາກິນຊຸບຜັກติ้ວ. ແຊບບໍ່? ເອີ ມັນກໍພໍກິນ ທຳມະດາຢູ່ ເຮົາລວກກ່ອນເດ້ ມັນກໍບໍ່ໄດ້ສົມ. ຊຸບຜັກໜອກ ສົມໜ້ອຍໆ ແບບຮູ້ສຶກວ່າສົມໜ້ອຍໜຶ່ງ. ແລ້ວເຮົາຕ້ອງຕົ້ມຫຼາຍ. ແຊບຢູ່ ທຳມະດາພໍກິນ. ຄິດວ່ານ້ອງນ້ອຍໄດ້ໂຊກກີ້ນີ້ ຄືວ່າຈົກເງິນມາມັດໜຶ່ງບໍ່? ແນວບໍ່ແມ່ນແທ້ບໍ່? ຂອງໃຜບາດນີ້ ເພິ່ນບອກຢູ່ບໍ່? ໄດ້ຫຍັງ? ເຊັດບາດ. ໄດ້ອ້ອຍພ້ອມບໍ່? ໄປ ໄປ ຫຍັງບໍ່ແມ່? ນີ້ ຕຳບັກຫຸ່ງບໍ່? ເອົາມາບອກພຸ້ນນະ ເອົາມາ. ຄົນລະເລື່ອງແລ້ວບາດນີ້. ນ້ອຍຢາກຕຳ ເອົາມາຖ້ວຍ. ປາຮ້າ ປາຮ້າ ປາຮ້າ. ໄດ້ຫຍັງນະແມ່? ກົກຫຍັງນະ? ໂອ້ ຜັກຫອມລູກ. ເອີ ຜັກຫອມ. ຜັກຫອມໃບເລື່ອຍ. ໂອ້ ໃບຊຶງມີມາຕົ້ມເນາະ. ມື້ໜ້າກ່ອນ. ຜັກຫອມເປ. ມື້ໜ້າກໍໄດ້ຊື້ເຂົ້າມາສູ່ຕົ້ມເນາະ. ຄັນໄດ້ມີເງິນ. ຄັນໄດ້ມາ ຊິດອກວ່າຊິໂລດ. ເອີ ກະແມ່ນ. ມື້ໜ້າຊິມາປະມານ 2 ໂມງ 2 ໂມງເຊົ້າ. ໂອ້. ອ້າວ ເພາະວ່າອ້າຍມີທາງໄປເດ້ ຜູ້ອ້າຍຊິລວງໄປລຽນໄຊພຸ້ນ. ໄປຫຍັງລຽນໄຊ? ກໍມີ ຄຸນຈິລໍ ໄປບໍ່? ໄປ. ຈິລໍນີ້ຫຼາຍ ຈິລໍນະ ນັ່ງພວກດຽວເປັນຊາວ. ພາໄປນະກວ່າ ໄປບໍ່? ໂຕບອກທີມງານກ່ອນ. ໃຫ້ມີອັນນີ້ ລາກສາມຂຶ້ນກໍໄດ້ຢູ່ລົດນາຍ. ໃຫ້ມີສີ່ຕີນກ່ອນ ແລ້ວຊິພາໄປ. ເອີ ຄັນໄດ້ສີ່ຕີນບໍ່ຍາກດອກ. ໄປມື້ນີ້ບໍ່? ໄປບໍ່ມື້ນີ້? ຢູ່ທັນມື້ນີ້. ວ່າມື້ອື່ນ ແຕ່ວ່າມື້ອື່ນບໍ່ມີໃຜມາດອກມື້ອື່ນ. ແມ່ນ. ໂຕໝັ້ນໃຈໄດ້ແນວໃດ? ບໍ່ ຕ້ອງບອກໃຫ້ພວກຄົນຈິລໍເດີ ໂທຫາພວກເພິ່ນ. ບໍ່ຍາກດອກ ອ້າຍປະສານງານກັບເຈົ້າຖິ່ນເຂົາກ່ອນ. ຫຼາຍຈິລໍນະ ນັ່ງພວກດຽວເປັນຊາວເຂົາ. ຂ້ອຍຊິລໍຂາຍກ່ອນ. ໄປບໍ່ມື້ອື່ນ? ມາຫານ້ອງນ້ອຍ. ແຮງຫ້າວບາດນີ້ ໂອ້ຍ ຕາຍແລ້ວ ວ່າເມຍອ້າຍຫ້າວຍັງບໍ່ສູ້ໂຕບາດ. ໄປບໍ່ມື້ອື່ນ? ເອີ ອ້າຍຖາມເຂົາກ່ອນ ຫຼາຍຢູ່ລໍນະເຂົາວ່າ ຄັນມັນແດດ ຄັນມັນແດດແຮງຄັກເຂົາວ່າ ນັ່ງພວກດຽວເປັນຊາວ. ໄປເຊັກອິນຢູ່ບໍ່? ຢູ່ຮົ່ມບໍ່ ຫຼືວ່າແດດ? ປ່າວິກ. ເອີ ແບບຊີ້ເດ້ນີ້ ຂຸດຕາມຮົ່ມແບບຊີ້ແຫຼະ. ຫຼາຍເຂົາວ່າ. ຢູ່ລຽນໄຊບໍ່? ຢູ່ບ້ານຫຼັກໄຊ. ຫຼັກໄຊ. ທາງໃດຫຼັກໄຊ? ເອີ ນີ້ເດ້ ໂຮງງານນ້ຳຕານນີ້. ເອີ ຮູ້ແລ້ວ. ເອີ ຫຼາຍເຂົາ ນັ່ງພວກດຽວເຂົາວ່າ. ເໝາະເຮືອນສາຍຟ້າຊັ້ນເນາະ ກາຍບໍ່? ກາຍ ກາຍ ກາຍ. ເຮືອນສາຍຟ້າກໍກ່ອນໂຮງງານນ້ຳຕານອີກ. ຄັນຢາກໄປນຳກໍຄັນອ້າຍໄດ້ສີ່ລໍ້ນະ ສະບາຍ. ບໍ່ ຊິຂີ່ລົດອອກມາໄປ. ຫາກເຈົ້າມາຫາມາຮອດນີ້ໄດ້ ໄປນຳກັນ. ໂຕຕື່ນທັນອ້າຍບໍ່ 4 ໂມງ 2 ໂມງເຊົ້າ ອ້າຍຂຶ້ນມາເຮືອນໂຕ 4 ໂມງ. ເຮົາຊິບໍ່ນອນເລີຍປະ. ວ່າດອກ ປ້ຳແທ້ ໃຈປະ. ຂີ່ລົດໄປແລ້ວ ງຶກໆນຳລົດແດ່. ບໍ່ ຫຼາຍ ຫຼາຍ ພໍຫຼາຍ ເບົານິວກໍວ່າຢາກໄປຢູ່. ເຮົາຊິກິນກາເຟເຮົາ. ກໍພໍດີຢູ່ ໂຕຊ້ອນກັບເບົານິວ ຄືກໍໂອເຄຢູ່ເດ້. ກອດແອວຕັດປອດຕັດປອດໜ້ອຍເນາະ. ໂອ້ ຄັກເລີຍ. ຖາມເບົານິວເລີຍວ່າລາວໃຫ້ຊ້ອນບໍ່? ເອີ ຍັງບໍ່ໄດ້ຖາມຊ້ຳເນາະ. ບໍ່ໄດ້ເລີຍ ຕ້ອງຖາມເບົານິວກ່ອນ. ເຊັດ ໃຈຂາດລຸ້ນ ເຊັດ ເອົາອອກທາງປາກເດີແມ່ເດີ ຢ່າອອກທາງກົ້ນໄດ໋. ແມ່ເພິ່ນກໍວ່າເຫຼັກກະໄພວ່າເນາະ. ເຮົາກໍເຫຼັກກະໄພກໍເຊົາສັບກັບ. ຄົນບໍ່ສູບຢາເນາະ ມັນກໍບໍ່ໄດ້ຖືແຫຼະ ຖ້າວ່າໄປດົງໄປຫຍັງກໍຖືຢູ່ ແບບຖືຕິດໂຕຫັ້ນແຫຼະ. ຈັກໄປຖິ້ມໃສ. ຊື້ກໍມີແຕ່ອ້າຍເອົາໄປ ແມ່ນຊື້ເທົ່າໃດກໍອ້າຍເອົາໄປ. ເປັນຫຍັງຄືເອົາ? ວ່າແລ້ວເພິ່ນໄວ້ອູດຍຸງເນາະ. ພໍ່ກໍລົງເບິ່ງກວ່າ. ຖ້າພໍ່ລາວກໍສູບຢາບໍ່ລາວກໍ? ໂດຍ. ເອີ. ຜູ້ບ່າວກັບຜູ້ສາວເຂົາ. ໂຕ ນັ້ນແຫຼະພີ່ນ້ອງເນາະ ດຽວຈັ່ງວ່າກັນອີກເນາະ. ຄລິບນີ້ເວລາທີ່ກະເໝາະສົມແລ້ວລະເນາະ ກະມີໄວ້ພົບໄວ້ພໍ້ຄລິບຕໍ່ໄປພີ່ນ້ອງເນາະ. ຄລິບນີ້ລ່ຳລາກ່ອນເດີພີ່ນ້ອງເດີ. ສະບາຍດີ. ຂອບໃຈຫຼາຍໆ ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ. ບໍ່ຫຼາຍ.